ບາຍດີດອນເດີ ມື້ນີ້ເຮົາກໍຢູ່ທີ່ຫ້ອງເສື້ອຄຳຫຼາ. ດຽວມາເບິ່ງກັນວ່າເຮົາຊິມາເຮັດຫຍັງແດ່. ແນ່ນອນຢູ່ແລ້ວວ່າມື້ນີ້ເຮົາຈະມາຖ່າຍແບບກັນ ແຕ່ວ່າໄປເບິ່ງວ່າຊິມີໃຜເດີ. ຮູ້ສຶກຈັ່ງໃດກັບມາຖ່າຍໃຫ້ຫ້ອງເສື້ອຄຳຫຼາມື້ນີ້? ຮູ້ສຶກດີໃຈເນາະ ທີ່ໄດ້ມາຮ່ວມງານກັບອ້າຍດອນ ແລ້ວກະໄດ້ມາໃສ່ຊຸດງາມໆຂອງຄຳຫຼາ. ບໍ່ແທ້ ກັບຄົນຄ້າຍໆດອນແທ້. ໂຕນີ້ເປັນເທື່ອທີສອງເນາະ ຮູ້ສຶກຈັ່ງໃດ? ຮູ້ສຶກເທ່ເນາະ ເພາະວ່າສູດເພິ່ນເຮັດໃຫ້ເຮົາດູດີມີລະດັບ. ເຕັມ 10 ໃຫ້ 100 ເລີຍເນາະ. ເອົາໄປ ເປັນຈັ່ງໃດ? ອໍ ຮູ້ສຶກວ່າປານເຈົ້າຊາຍ. ປານເຈົ້າຊາຍ ເກີນໄປບໍ່? ໝາຍເຖິງຊຸດ ຄືເຈົ້າບ່າວ ຄືເຈົ້າບ່າວ. ຄືເຈົ້າບ່າວ. ເຈົ້າຂອງຊຸດນຳ. ເຈົ້າຂອງຊຸດນຳ. ຕອນນີ້ເຮົາຮູ້ສຶກກົດດັນບໍ່ ທີ່ແບບວ່າເຫັນນາຍແບບກຶມຖ່າຍກ່ອນ? ກົດດັນນຳເຈົ້ານີ້ແຫຼະ. ເອົາ ຕອນນີ້ພວກເຮົາກໍຢູ່ໃນຂັ້ນຕອນທີ່ແບບວ່າຈະກຽມເຂົ້າສາກ. ຕອນນີ້ຖ້າກຶມເຂົ້າກ່ອນ ຜູ້ໃດຊິເຂົ້າກ່ອນຕໍ່ໄປ? ຜູ້ເຖົ້າແຫຼະ ເຈົ້າແຫຼະເຖົ້າ. ແປວ່າ ບໍ່ເປັນຫຍັງ ອັນເຫັນກັນທາງນອກອາດຈະເບິ່ງວ່າແບບເຖົ້າບໍ່ສົດໃສເນາະ ແຕ່ວ່າໃສ່ສູດໂຕນີ້ແລ້ວຫຼໍ່ຂຶ້ນ. ເຂົ້າເລີຍ ເຂົ້າເລີຍ.